ອີແມ່ຢາກກິນໄຂ່ເນີ. ເອີ ຢາກກິນໄຂ່ ຢາກກິນຕົ້ມໄຂ່ ລູກຕົ້ມມາໃຫ້ແລ້ວເດີ. ເອີ ພີ່ນ້ອງ ເຂົ້າໄດ້ຢູ່ໃສ? ເອົາເທື່ອລະເຍືອກອອກກ່ອນພີ່ນ້ອງ. ອັນນີ້ແມ່ນໄຂ່. ອັນນີ້ໄຂ່ລູກຕົ້ມ ລູກນົກຕົ້ມມາເດີ. ແຂງແຮງຕິ ເບິ່ງບໍ່ເຈັບບໍ່ໄຂ້ຕິ. ບໍ່ໄຂ້. ໂອເຄ ປົກກະຕິບໍ່ເປັນຫຍັງ. ຕົ້ມໃຫ້ຮຽບຮ້ອຍ ກິນແຊບໆ. ເອີ ກິນ ເອົາມາ. ຈູດອຸດຍຸງຫວາເວີຍ. ໂອ້ ມາແຂງແຮງ ດີໃຈ ດີໃຈ ດີໃຈ. ອັນນີ້ເອົາໄວ້ ເອົາໄວ້ຂຸດມັນເດີ. ຂຸດມັນ. ເອີ ເອົາໄວ້ຂຸດມັນ ບໍ່ເສຍເວລາແລ້ວດຽວນີ້ນະ. ເອີ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຕໍ່ຈາກຄລິບ EP ທີ່ແລ້ວທີ່ພວກເຮົາໄດ້ເດີນທາງເຂົ້າມາຮອດໝູ່ບ້ານພໍ່ຕົງເຫຼືອງເນາະ ເຊິ່ງວ່າຕອນນີ້ກໍມີພຽງແມ່ເຖົ້າມີຢູ່ຄົນດຽວເທົ່ານັ້ນ. ສ່ວນຫົວໜ້າເຜົ່າເພິ່ນກໍໄດ້ອອກໄປບອກແຈ້ງຂ່າວໃຫ້ບ່າວບຸນນຳຮັບຮູ້ແລ້ວ ຈັກໜ້ອຍເພິ່ນກໍຊິມາບອກເພິ່ນວ່າເນາະ. ເບິ່ງຕົວຈິງວ່າເພິ່ນຊິມາຈັກໂມງພີ່ນ້ອງເອີຍເນາະ. ອັນນີ້ແບບດັ້ງເດີມເລີຍພີ່ນ້ອງເອີຍເນາະ ແບບບໍ່ໄດ້ເສີມບໍ່ໄດ້ແຕ່ງ ສີມືຂອງເຂົາເຈົ້ານີ້ແຫຼະພີ່ນ້ອງ. ເບິ່ງໄວ້ເປັນເອກະລັກ ໄວ້ເປັນບົດຮຽນວ່າເຂົາເຈົ້າປູກກັນແບບໃດນີ້. ເຂົາເຈົ້າຈະຄ້ຳໃສ່ຕົ້ນໝອກຕົ້ນໄມ້ໄປຈັ່ງຊີ້ແຫຼະພີ່ນ້ອງເອີຍ. ນີ້ຮູບຮ່າງລັກສະນະຂອງເຂົາເຈົ້າເນາະ. ເອີ ແລ້ວກະວິທີມຸງເຂົາເຈົ້າກໍຈະແມ່ນມຸງແບບລວງຕັ່ງຢ່າງດຽວເດ້ພີ່ນ້ອງ ບໍ່ໄດ້ມຸງລວງນອນເດ້. ນີ້ ໄປ ບາດນີ້ໄປຢາຍຂອງຢູ່ຂອງກິນໃຫ້ແມ່ເຖົ້າມີເຮົາ. ໂອ້ຍ ດີໃຈເວີຍ ດີໃຈ. ໄດ້ຍິນອັນຂ່າວອັນພໍ່ບຸນໄທເວົ້າຄືເປັນຕາຢ້ານເນາະແທ້ວ່າ. ໂອ້ ເຖົ້ານີ້ ຄືວ່າລະ ບາງເທື່ອມັນຢູ່ພຸ້ນກໍຊິເປັນແບບນັ້ນແທ້ເນາະ ບາງເທື່ອເນາະ. ລະກໍບຸກບືນມາເບິ່ງນີ້ນະ. ໂອ້ໂທ້ ໄປ ບາດນີ້. ໂອ້ ອັນນີ້ບໍ່ທາງເດ້. ເອີ ທາງເດ້ ທາງເດ້. ໂອ້ ເບິ່ງຜ້າດີ ໃສ່ຜ້າ ຜ້າ. ເອີຍ ບໍ່ຜິດຮີດຂອງເຂົາຕິ. ອີແມ່ຢາກກິນໄຂ່ເນີ. ເອີ ຢາກກິນໄຂ່ ຢາກກິນຕົ້ມໄຂ່ ລູກຕົ້ມມາໃຫ້ແລ້ວເດີ. ເອີ ພີ່ນ້ອງ ເຂົ້າໄດ້ຢູ່ໃສ? ເອົາເທື່ອລະເຍືອກອອກກ່ອນພີ່ນ້ອງ. ອັນນີ້ແມ່ນໄຂ່. ອັນນີ້ໄຂ່ລູກຕົ້ມ ລູກນົກຕົ້ມມາເດີ. ດີໃຈເດີ ແຂງແຮງຕິ ເບິ່ງບໍ່ເຈັບບໍ່ໄຂ້ຕິ. ບໍ່ໄຂ້. ໂອເຄ ປົກກະຕິບໍ່ເປັນຫຍັງ. ນີ້ ຕົ້ມໄຂ່ເຫຼືອຢູ່ແປດໜ່ວຍ ເພາະວ່າລູກຕົ້ມໃຫ້ໝົດແລ້ວເດີ. ເອົາເບິ່ງ ຊັ້ນນີ້ເນາະ ເຂົ້າເດ້. ເຂົ້າ ພໍລາວເປັນແນວໃດ ຢາກກິນໄຂ່ນີ້ ໄຂ່ຕົ້ມ. ຕົ້ມໃຫ້ຮຽບຮ້ອຍ ກິນແຊບໆ. ເຂົ້າເດ້ຍັງບໍ່ກັບ. ໂອ້ ຢູ່ນີ້ ຢູ່ນີ້ ຢູ່ນີ້ມີເຂົ້າ ເຂົ້າຢູ່ນີ້. ນີ້ ລູກມີເຂົ້າໃຫ້ ນີ້. ເອີ ກິນ ເອົາມາ. ເອີ ເປັນຫຍັງເຈັບ? ມາ ມາທາງກົ້ນ ມາທາງກົ້ນ ບໍ່ຮູ້ມາໃຜເລີຍ. ເປັນຕົວມັນບໍ່ເຫັນ. ໂອ້ ເຈົ້າຂອງບໍ່ເຫັນ ຈັກມັນມາໃຜບໍ່ຮູ້ພີ່ນ້ອງ. ມາ ເຮົາມາຮອດຕອນນີ້ເຂົາມາລຸ້ນ ມາທາງກົ້ນ. ເຂົາແຍ່ງເບິ່ງ. ທູບນີ້ເອົາມາແລ້ວກໍມັນ ຈູດອຸດຍຸງຫວາເວີຍ. ໂອ້ ມາເກັ່ງແຮງ ດີໃຈ ດີໃຈ ດີໃຈ. ອັນນີ້ເອົາໄວ້ ເອົາໄວ້ຂຸດມັນເດີ. ຂຸດມັນ. ເອົາໄວ້ຂຸດມັນ ບໍ່ເສຍເວລາແລ້ວດຽວນີ້ນະ. ພີ່ນ້ອງເອີຍ ຈູດອັນອຸດຍຸງກ່ອນພີ່ນ້ອງ ບໍ່ໄດ້ ບໍ່ໄດ້. ຈູດອຸດຍຸງ ຫ້າດອກ. ບໍ່ມັນເສຍນະພີ່ນ້ອງເອີຍ. ໄມ່ຍອມເສຍໜ້າ ມາເບິ່ງແລ້ວເປັນຄົນລະແນວ ແລ້ວແຂງແຮງກວ່າເກົ່າ. ຈະມັນ ຈະດີຈະນັ້ນເອີຍ ມັນບໍ່ແຮງເດີ ແມ່ເຖົ້າເມຍແຂງແຮງເດີ ມັນເຈັບສະໄດຄວາມໄຂ້ສະໄດມີໄດ໋. ຈຸດທີບນີ້ກໍໄດ້. ໂອ້ ດີໃຈ ບໍ່ໄດ້ຍ່າງຮອດຫ້ວຍມຽງພີ່ນ້ອງເອີຍ. ຂຸດຍຸງກ່ອນບໍ່ໄດ້ພີ່ນ້ອງ ຍຸງບັກຫຼາຍ. ຍັງບໍ່ດັງໄຟເດ້ ບໍ່ມີຍຸງ. ຂຸດຍຸງ ກິນເຂົ້າກ່ອນ. ນ້ຳກິນເອົາໄປຕັກຢູ່ໃສນ້ຳ? ຕັກພຸ້ນ. ອໍ ເບິ່ງນ້ຳອີ່ແມ່ໄວ້ໃສ່ລູກມາໃຫ້. ເຂົາກິນໄຂ່ມັນແຂນເດ້ພີ່ນ້ອງ. ນ້ຳອີ່ແມ່ຢູ່ໃສ? ບໍ່ມີນ້ຳ. ບໍ່ມີນ້ຳ. ແລະຢູ່ໃສ ລູກຊິຕັກໃຫ້? ມີນ້ຳຄືນນີ້ໄປຕັກເອົາ. ຕັກຢູ່ເທິງພຸ້ນ. ໂອ້ ບັກ ຊິໄປເອົາອັນໃຫ້ລາວກ່ອນ ເພາະວ່າບໍ່ມີຮອດນ້ຳກິນພີ່ນ້ອງ ຄົງຂີ້ຄ້ານເອົາແທ້ວ່າ. ມັນຊິເຢັນອັນນີ້ເນາະ ເຢັນນ້ຳບ່າວບຸນນຳໃຫ້ລາວກິນເອົາ. ບໍ່ເປັນຕາຢ້ານເອົາແທ້ເອົາວ່າ ພໍ່ບຸນໄທກໍໄດ້ ແມ່ນມັກໃຫຍ່ກໍໄດ້. ຖືວ່າບ່າວບຸນນຳກໍຈະບໍ່ໄດ້ຊວນ ບໍ່ໄດ້ບັງຄັບໃຈ ເຂົາຢາກມາກໍໃຫ້ເຂົາມາ ເຂົາຢາກຢູ່ກໍໃຫ້ເຂົາຢູ່ ເຂົາຢາກໄປກໍໃຫ້ເຂົາໄປ ພີ່ນ້ອງເອີຍເນາະ. ອີ່ມແລ້ວ. ອັນນີ້ເອົາໄວ້ເດີ. ຕາແຂງຈ່ອຍໆ ນີ້ ເອົາໄວ້. ຕົ້ມແລ້ວເດີ ບໍ່ຕ້ອງຕົ້ມເດີ ແກະກິນເລີຍເດີ ຕົ້ມມາແຕ່ບ້ານລະ. ແຕ່ຫົວຈົກ ດີແຕ່ບໍ່ເອົາຈົກມາ ແຫ້ງໜັກເລີຍພີ່ນ້ອງ. ກິນນ້ຳ. ເອົາເທື່ອລະເຍືອງ ເທື່ອລະເຍືອງ ພີ່ນ້ອງເອີຍ. ລໍຖ້າເບິ່ງຈຸນັ້ນກ່ອນ ວ່າເຂົາຊິມາຮອດຕອນໃດ. ຈຸດທູບໃສ່ກໍຍຸງກໍໄປວັບ ພີ່ນ້ອງເອີຍ ແຂນເດ້. ອີ່ແມ່ຍັງຊິນັ້ນເດີ ອີ່ແມ່ຍັງຊິໄປພຸ້ນ. ໄປພຸ້ນ ໄປໂປ້ ແລ້ວມາ. ໂອ້ ໄປບ້ານພຸ້ນແຫຼະ. ຍັງຊິໄປຕື່ມເທື່ອໜຶ່ງ. ປໍ ບໍ່ຍອມເທື່ອ ພີ່ນ້ອງເອີຍ ຊິໄປຕື່ມຮອບໜຶ່ງວ່າຊັ້ນ. ນີ້ເອົາໄປເບິ່ງຕົວໜຶ່ງ ມັນນ້ຳໜອງ. ໂອ້ ນ້ຳໜອງ. ເພິ່ນວ່າມັນ ແມ່ນຊັ້ນເດີ. ຄັນເບິ່ງແດດ ມັນກໍໄປອີກ ໄປເບິ່ງແຈ້ງແລ້ວກໍບອກຄືນທີ່ຂ້ອຍນ້ອຍຫັ້ນ ທີ່ຂ້ອຍຍໍບອກຄືນລະ. ອັນໄດ້ຈັກເລັກຈັກນ້ອຍນີ້ກໍເມືອບ້ານ. ໂອ້ ເພິ່ນວ່າແນວໃດກໍຕ້ອງໃຫ້ໄດ້ປູໃຫ້ໜ້ອຍ. ທີ່ບ້ານຫັ້ນກໍບໍ່ມີຫັ້ນກິນ. ບໍ່ມີ ແລ້ວນອກໄມ້ກໍບໍ່ຢາກ. ດອກໄມ້ ໜໍ່ກໍບໍ່ຢາກ. ກິນໜໍ່ກໍບໍ່ຢາກ. ໄປນີ້ ບັດນີ້ລຸງຊິພາປູກຜັກບັດນີ້ນະ. ລຸງຊິປູກຜັກສູ່ກິນເດີ. ຊິໄດ້ປູກຜັກ ເລີ່ມການກະເສດຂຶ້ນມາພີ່ນ້ອງເອີຍ. ໂອ້ ແຂງແຮງເດີແມ່ ຢ່າຟ້າວເປັນຫຍັງໄປຈັກລູກເດີ. ເປັນຫ່ວງເດ້. ກັບສອງຄົນນີ້ກໍມາທີ່ເມື່ອຄືນນີ້ມານອນນີ້ ກໍລົງໄປພຸ້ນ. ວ່າເອົາເຂົ້າເອົາຫຍັງນີ້ກໍມາພຸ້ນ ພຸ້ນ. ມັນໄກແລ້ວລົງໄປ. ໄປເບິ່ງໄປພຸ້ນ. ໂອ້ ງານນີ້ ຂ້ອຍນ້ອຍຫັ້ນ ທີ່ຂ້ອຍອັນ ໄປກຳແພງນັ້ນ. ທີ່ຂ້ອຍຍໍຊັ້ນ ເອົາໄປທີ່ຂ້ອຍນ້ອຍນີ້. ໄປຊອກຫາປູຫາປາ. ໄປຮອດກົງໜຶ່ງກັບມາ ຂຶ້ນຈາງຂຶ້ນມາ ມາຮອດທີ່ບ້ານເລີຍ. ເຊົາເມື່ອຍ ເບິ່ງຕາເວັນແລ້ວກໍໄປ ບາງຄ່ຳກໍນອນ ລຸກມື້ໄປແຕ່ເຊົ້າ. ເຮົາລົງໄປບ້ານຫັ້ນ. ນີ້ ໃຈຂອງລາວກໍຍັງຢາກຂຶ້ນຮອດບ້ານ ແຕ່ວ່າບໍ່ໄດ້ຂອງກິນເທື່ອ. ລັກສະນະກໍຄືແບບ ຈະຍັງບໍ່ອັນນັ້ນນະ ຍັງບໍ່ອີ່ມກັບການທີ່ວ່າມາທ່ຽວເນາະ ແຕ່ວ່າໃຈຂອງລາວກໍຂຶ້ນຮອດບ້ານຄືເກົ່າແຫຼະ ນີ້ລະ. ໂອ້ຍ ພີ່ນ້ອງເອີຍ ດີໃຈ ເວົ້າແລ້ວກໍດີໃຈເດ້ ທີ່ວ່າບໍ່ໄດ້ຍ່າງຕໍ່. ໂອ້ ໂຄດພູມໃຈເລີຍ ບໍ່ເມື່ອຍ ບໍ່ເມື່ອຍເລີຍພີ່ນ້ອງເອີຍ ດີໃຈຮະ ບໍ່ຄິດບໍ່ຝັນວ່າຈະພົບລາວຢູ່ນີ້. ລອງຢູ່ລໍລຸ້ນເບິ່ງນາງຈອມນີ້ພີ່ນ້ອງເອີຍ ຊິໄປບໍ່ ຫຼືຊິຢູ່? ຈັກໂມງເຂົາຊິມາຮອດ ລອງເບິ່ງຕົວຈິງເນາະ. ຖືວ່າແນວນັ້ນແຫຼະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວກະພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.